ຕໍ່ໄຟນຳເຈົ້າ ແລ້ວກະຄ່າໃຊ້ຈ່າຍນັ້ນເຮົາຊິຈ່າຍຮັບຜິດຊອບໃຫ້ເບິດເລີຍເດີ. ໂດຍ. ບໍ່ຍາກດອກເນາະ ບໍ່ໃຫ້ຍາກນຳ. ຊ່ວຍ ຄັນຜູ້ອື່ນກໍແມ່ກໍບໍ່ໃຫ້. ແມ່ນີ້ຄືໃຈດຳຄືກັນ ອັນນີ້ແຕ່ນ້ອງເອງຫັ້ນ. ໂດຍ ໂດຍ ໂອ້ຍ ດີແລ້ວຊະເນາະ. ຂອບໃຈ. ໂດຍ ຫັ້ນແຫຼະເນາະ ເອົາ ຮັກແພງກັນ ມີນ້ຳຈິດນ້ຳໃຈເນາະ. ໂດຍ. ຕ້ອງແບບນີ້ພີ່ນ້ອງເອີຍ. ໂດຍ. ຄືແບບນີ້ ຄັນຊິເວົ້າ ໂດຍ ຄັກໆ. ໂດຍ ແບບຫົວ ເອົາ ພີ່ນ້ອງເນາະ ມາຕໍ່ກັນອີກເນາະ ສຳລັບທາງເລື່ອງໄຟ ພີ່ນ້ອງເນາະ ໄຟຈະຕໍ່ມາດຳເນີນການກົບໄມ້ກົບຕອກເຮືອນທາງແມ່ນ້ອງເອິງເນາະ ກະພໍດີທາງແມ່ເພິ່ນມາແລ້ວພີ່ນ້ອງເອີຍ ຫາກະມາແຕ່ໄຮ່ແຕ່ສວນບໍ່ ຫຼືວ່າມາແຕ່ຫາກິນຫຍັງເນາະ ໂອ້ຍ ພີ່ນ້ອງເອີຍ ໄປເຂົ້າໄປໃນພຸ້ນລະ ຄືປຽກເປ້ຍແທ້ນະ ມາແຕ່ໃສນະ ຄືນັ້ນແທ້ນະ ມາແຕ່ໄຮ່ ປາດໂທ້ເນາະ ແຕ່ໄຮ່ແຕ່ສວນ. ເອົາ ກະນັ້ນແຫຼະພີ່ນ້ອງ ດຽວຊິ ເຮົາກະມີແຕ່ຊິປຶກສາຖາມເຈົ້າກ່ອນຫັ້ນແຫຼະເນາະ ເພາະວ່າອັນນີ້ແຫຼະພີ່ນ້ອງ ເພາະວ່າມັນ ເພື່ອມັນຊິແລ້ວຫັ້ນນະ ຄັນຊິເວົ້າກະຄືເຮືອນຊິແລ້ວ ແລ້ວກະອັນຊິນານຢູ່ແດ່ຈັກໜ້ອຍເນາະ ຄັນຊິເວົ້າກະເລີຍຢາກມາຂໍຕໍ່ໄຟນຳເຈົ້າກ່ອນ. ມາຂໍຕໍ່ໄຟນຳເຈົ້າ ແລ້ວກະຄ່າໃຊ້ຈ່າຍນັ້ນເຮົາຊິຈ່າຍຮັບຜິດຊອບໃຫ້ເບິດເລີຍເດີ. ໂດຍ. ບໍ່ຍາກດອກເນາະ ບໍ່ໃຫ້ຍາກນຳ. ຊ່ວຍຄື ຊ່ອຍນ້ອງນີ້ ບໍ່ແມ່ນໄປຜູ້ອື່ນຜູ້ໄກ ຄັນຜູ້ອື່ນກໍແມ່ກໍບໍ່ໃຫ້. ແມ່ນີ້ຄືໃຈດຳຄືກັນ ອັນນີ້ແຕ່ນ້ອງເອງຫັ້ນ. ໂດຍ ໂດຍ ໂອ້ຍ ດີແລ້ວຊະເນາະ. ຂອບໃຈ. ໂດຍ ຫັ້ນແຫຼະເນາະ ເອົາ ຮັກແພງກັນເນາະ ເອົາ ຫັ້ນແຫຼະຊະເດີພີ່ນ້ອງເດີເນາະ ສະບາຍດີພີ່ນ້ອງນຳກັນເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ກັບແມ່ເພິ່ນນີ້ກະພີ່ນ້ອງ FC ເຮົາໜ້າຈະຄຸ້ນເຄີຍເນາະ ເພາະວ່າຍ້ອນໄປປະມານເກືອບເດືອນປາຍເນາະ ຫຼືວ່າເດືອນທີ່ແລ້ວເນາະ ກະເຮົາ ເຄສຂອງທາງນ້ອງອອຍຫັ້ນແຫຼະເນາະ. ໂດຍ. ອັນນ້ອງອອຍນີ້ເປັນຫຼານເຈົ້າແລ້ວເນາະ. ເປັນຫຼານລາວພີ່ນ້ອງ ກໍເລີຍ ແມ່ລາວ ອັນນັ້ນ ແມ່ລາວນັ້ນໄປເຝົ້າຢູ່ໂຮງໝໍ ແລ້ວບໍ່ຊຽງກະໄປມອບເງິນໃຫ້ ແລ້ວກະແມ່ເພິ່ນມາຮັບ ໂດຍ ກະຮູ້ຈັກກັນນີ້ແຫຼະພີ່ນ້ອງ ເຮືອນລາວນັ້ນຢູ່ຫຼັງນີ້ເນາະ. ໂດຍ. ຕໍ່ໆກັນນີ້ແຫຼະພີ່ນ້ອງ ແຕ່ວ່າທາງນ້ອງອອຍນີ້ກະສຸຂະພາບຮ່າງກາຍນີ້ແຂງແຮງປົກກະຕິແລ້ວ ໄປເຮັດວຽກເຮັດງານແລ້ວເນາະ ເພິ່ນກະເປັນພະນັກງານຂາຍໂທລະສັບຢູ່ບ້ານດົງນີ້ພີ່ນ້ອງເອີຍເນາະ. ແລ້ວກະເລີຍຮູ້ຈັກນຳກັນອີກຮອບໜຶ່ງເນາະພີ່ນ້ອງເນາະ. ລາວອີ່ຕົນເຮົາແດ່ ລາວຮັກແພງເຮົາແດ່ ຂອບໃຈຫຼາຍໆ ໄດ້ຢູ່ນຳກັນ. ໂດຍ. ຄັນຜູ້ອື່ນຜູ້ໄກບໍ່ໃຫ້ແລ້ວ ຈັກມາແນວໃດທາງໃດເນາະ ປົກກະຕິເດ້ເນາະແມ່ເນາະ. ອັນນີ້ຈະຊ່ອຍລາວ ລາວກໍທຸກຄືກັນ. ໂດຍ. ຂ້ອຍກໍທຸກ ລາວກໍທຸກ ຊ່ອຍກັນ. ຕໍ່ເດີ ລູກເສຍເອີຍ ແມ່ເທິງນີ້ຊິຮ້ອງເທິງ. ໂດຍ. ຄັນຊິເວົ້າກໍແບບເປັນຕ່າງຄົນຕ່າງຮູ້ໃຈກັນ ແລ້ວກໍນີ້ເນາະ ໂດຍ ສົງສານກັນເນາະ ໂດຍ ເບິ່ງແຍງກັນ. ລາວກໍອີ່ຕົນເຮົາ ເຮົາກໍອີ່ຕົນລາວເດ້. ລາວເຫັນເຮົາ. ໂດຍ ໂດຍ ນັ້ນແຫຼະ ກໍຕ່າງຄົນກໍຕ່າງເພິ່ງພາກັນເນາະ. ເມື່ອຍເຈື່ອເອີຍ. ສະເທະ ສະຕາງກິນດ້ວຍ. ຂ້ອຍກໍໝູ່ຕໍ່ ໝູ່ຕໍ່ນຳຂ້ອຍ. ອໍ ອັນຕໍ່ຈາກເຮືອນເຈົ້າໄປຫັ້ນບໍ່? ນີ້ຄືຫຼັງນີ້. ອໍ ເຂົາມາຂໍຕໍ່ຈາກແມ່ໃຫ້. ໂດຍ ໂດຍ ແຕ່ວ່າໄຟຢູ່ເຮືອນເຈົ້ານີ້ມາແບບສາຍສອງສາຍຕົງເລີຍເນາະ ເອົາໄຟສາຍໃຫຍ່ເລີຍເນາະ. ແມ່ອັນນີ້ຕໍ່ ຕົງນີ້ລະ. ຕົງອ້ອຍ. ໂດຍ ໂດຍ ກະອັນນັ້ນຊະພີ່ນ້ອງເນາະ. ສະເທະເລີຍ. ນະກະມອມດົງເດ້. ນາໄປນະ ເດີນກ່ອນເນາະ ອາປາເຈີໄດ້ເດີນາງເກີ ເກີທຸບໃນເນາະ ໄປຕໍ່ເວີຍ ກູໄປກັນເປະມື້ອາຍ. ແມ່ຄ່ອຍເມືອຊະກ່ອນ ຍັງແມ່. ແມ່ນ ກະເຮົາຖາມນ້ອງເພິ່ນຢູ່ ເພິ່ນວ່າຍັງບໍ່ສຸດກັບ ໂດຍ ຜູ້ເປັນແມ່ລາວວ່າ ກໍເລີຍພໍດີແລ້ວເນາະ. ເຮົາຖາມລູກຊາຍລາວ ເຮົາເວົ້າ ອ້າຍເຈົ້າໃຫ້ຕໍ່ແລ້ວ ຍັງແມ່ເຈົ້າລະ ເຮົາເວົ້ານະ. ນັ້ນແຫຼະເນາະ. ແມ່ເຈົ້າຮູ້ນຳເດ້ ເຮົາເວົ້າແບບນີ້ແຕ່ເຊົ້ານີ້. ອັນມື້ເຈົ້າໄປແຕ່ວຽກແຕ່ມື້ເຊົ້ານີ້ພຸ້ນບໍ່ຊັ້ນ? ແຕ່ມື້ເຊົ້າໄປເສຍຫຍ້າ. ໂອ້ ແຕ່ວຽກແຕ່ເຊົ້າດີເນາະ. 7 ໂມງ. ພໍແລ້ວຊະນີ້ເນາະ. ໂດຍ ບໍ່ເຈີ ບໍ່ເຈີ 7 ໂມງພີ່ນ້ອງ ເພາະຈັ່ງວ່າເຮົາເຂົ້າມາບັດ 8 ໂມງເນາະ. ໂດຍ 7 ໂມງ ໄປອັນ 7 ໂມງ ພັດມານີ້ໄດ້ 4-5 ໂມງເນາະ. 5 ໂມງ ຍັງຈົນຄ່ຳພຸ້ນແຫຼະເນາະ. ເຮົາດີໃຈນະເອີຍ. ເອົາໄດ້ເນາະ ນັ້ນແຫຼະພີ່ນ້ອງ ກະ ແລ້ວມີແຕ່ວ່າມື້ອື່ນເນາະ. ໂດຍ ມື້ອື່ນກໍຊິໃຫ້ທາງຊ່າງມາດຳເນີນການໄດ້ແລ້ວບັດນີ້ພີ່ນ້ອງເນາະ. ໂດຍ ມາຈັບມາຫວາຍກັບມອບໜ້າທີ່ໃຫ້ທາງຊ່າງເລີຍ ໂດຍ ຈົນແລ້ວຈົນສຳເລັດພຸ້ນລະແມ່ເດີ. ໂດຍ ແມ່ນຊິເວົ້າກໍຂໍເພິ່ງພານຳເຈົ້າຫັ້ນແຫຼະກ່ອນເນາະ. ເພິ່ງພາ ແຕ່ວ່າກໍຄືເວົ້ານະ ເລື່ອງຄ່າໃຊ້ຈ່າຍນີ້ ດຽວເຮົາຊິຮັບຜິດຊອບ ເຮົາຊິຈ່າຍໃຫ້ເບິດເລີຍ ບໍ່ໃຫ້ມີບັນຫາອັນນີ້ເດີ. ໂດຍ ແຕ່ວ່າອັນເດືອນໜຶ່ງນີ້ ຄືຊຸມເຈົ້ານີ້ຈ່າຍນີ້ເທົ່າໃດຊະຕອນນີ້? ມື້ເດືອນໜຶ່ງບາງທີກໍ 200,000 ບາງທີກໍ 100,000 ເທົ່ານັ້ນລະ. ອໍ ແຕ່ວ່າເຕັມທີ່ນີ້ 200,000 ບໍ່? 200,000 300,000 ບາງທີໃນນັ້ນລົງ. ພັດເດືອນລົງເດືອນຂຶ້ນ. ເຕັມທີ່ກໍ 200,000 ເນາະ. ມັນກໍຂຶ້ນຢູ່ກັບ ມັນຢູ່ໃນເຮືອນຊານເຮົາວ່າມີໄຟຟືນໄຟຫຍັງບໍ່ເນາະ ມີຕູ້ເຢັນບໍ່ ຫຼືວ່າມີເຄື່ອງສີເຂົ້າເນາະ. ກໍຊິບວກໄປນຳຫັ້ນແຫຼະເນາະ ເລື່ອງຄ່າໄຟ ມັນກໍຂຶ້ນຢູ່ກັບເຮົາໃຊ້ເນາະ. ເນາະ ແຕ່ວ່າບໍ່ເປັນຫຍັງ ບໍ່ໃຫ້ມີບັນຫາ ບໍ່ໃຫ້ຕົກມົກຕົກໃຈ ມີແຕ່ເຮົາຊິຮັບຜິດຊອບຊ່ອຍ ໂດຍ ຈ່າຍໃຫ້ຕົວນີ້ເດີ. ໂດຍ ລະເບິ່ງນຳກັນຫັ້ນແຫຼະພີ່ນ້ອງ. ລາວກໍຫາກະມາແຕ່ໄຮ່ແຕ່ສວນ ອັນເສື້ອນີ້ຍັງບໍ່ທັນປ່ຽນ ຍັງບໍ່ຈັກ ຍັງປຽກຢູ່ເນາະ. ແມ່ທາງເອີນີ້ລາວ ຫ່ວງຫຼານຂ້ອຍກໍຢາກຢູ່ນຳ. ເມື່ອຄືນນີ້ບໍ່ໄດ້ນອນເລີຍ ລາວໄຫ້. ຢາກກິນນົມ. ອໍ ຜູ້ທີ່ອັນ ໂດຍ ຫາກະຄອດນີ້ບໍ່? ຈັກມື້ແລ້ວອັນນັ້ນລາວຄອດ? ຫຼານໄດ້ບໍ່ 4 ມື້? ຫົກມື້ນີ້. ຫົກມື້ນີ້ບໍ່? ເພາະວ່າ ຫົກເນາະ ແຕ່ມື້ວັນສຸກ ມື້ວັນສຸກ. ວັນສຸກກະຫົກມື້ນີ້ແຫຼະ ມື້ອື່ນກະວັນສຸກເນາະ. ໂດຍ ເຈັດມື້ ຫົກມື້ນີ້ ຫຼານນ້ອຍລາວພີ່ນ້ອງ ອັນລູກໃພ້ເຈົ້າເນາະ. ລູກໃພ້ລາວ ອັນບໍ່ຊຽງມາເອົາເບີໂທລາວກ່ອນໜ້າ ອັນທີ່ວ່າໂທຖາມທາງນ້ອງອອຍແຫຼະ ຕອນນັ້ນລາວຍັງທ້ອງຢູ່ ຍັງທ້ອງຢູ່ນະ ລາວເອົາເບີໂທນ້ອງອອຍໃຫ້ ບໍ່ຊຽງກໍບຸກໄປຮອດເຊໂປນຕອນນັ້ນແຫຼະ ພີ່ນ້ອງ ມາເອົານຳລາວ ແລ້ວບັດນີ້ລາວຄອດແລ້ວເນາະ. ອັນເຈົ້າຢູ່ນຳກັນຈັກຄົນຊະ ຢູ່ເຮືອນຫຼັງນີ້ແມ່? ແປດຄົນ. ແປດຄົນ. ອໍ ລູກສາວສອງ. ໂອ້ ກໍຖືວ່າ ໂອ້ ຄອບຄົວໃຫຍ່ຢູ່ເດ້ເນາະ. ໂດຍ ເຈັດແປດຄົນ. ລູກຊາຍຂ້ອຍກໍຍັງຮຽນ ມ.1 ອາຍຸ 15 ປີ. ອໍ ຜົວຂ້ອຍຕາຍ. ອັນຜູ້ນ້ອງຫຼ້າ 2 ປີ ຍັງນ້ອຍ. ອໍ ຂ້ອຍລ້ຽງຜູ້ດຽວ. ອໍ ສະຫຼຸບແລ້ວຕອນນີ້ນີ້ເຈົ້າ ອັນພໍ່ເພິ່ນບໍ່ໄດ້ຢູ່ຊັ້ນບໍ່? ອໍ ເປັນອັນແມ່ໝ້າຍເນາະ. ໂດຍ ເປັນຫຍັງ ດຽວນີ້ເພິ່ນຍ້າຍໝົດແລ້ວ. ລະ ຊຳມາທອງໃຫ້ແທ້ບໍ່? ພອນໄຊນະ ພອນໄຊ ເຈີຈິລຊອງກະໝໍ ອັນຮຽນ ໃນມາໄວ ເບີດບາດກະໝໍ ມາໄວ. ຄັນຊິເວົ້າກະແບບຜົວເສຍ ແລ້ວກະລ້ຽງລູກຕັ້ງແຕ່ອາຍຸ 15 ປີ. ໂດຍ ແລ້ວກະຈົນຮອດປັດຈຸບັນຕອນນີ້ເນາະ. ໂດຍ ໂອ້ ນີ້ແຫຼະເນາະ ຄັນຊິເວົ້າກັນຍົກຕົວຢ່າງກໍຄື ຜູ້ນີ້ຄືກັນຫັ້ນແຫຼະພີ່ນ້ອງ. ໂດຍ ອັນນີ້ຜົວລາວບໍ່ໄດ້ເປັນຫຍັງ ແຕ່ວ່າກໍເລີກຮ້າງພາຈາກກັນຊື່ໆເນາະ. ໂດຍ ແຕ່ວ່າມັນກໍບໍ່ໄດ້ຕິແບບ ມັນກໍພໍໆແບບດຽວກັນຫັ້ນແຫຼະເນາະ. ໂດຍ ເພາະວ່າດູແລລ້ຽງລູກ ແລ້ວກໍລູກກໍຍັງນ້ອຍອີກຫັ້ນນະເນາະ. ໂດຍ ແລ້ວກໍ ໂອ້ ທຳລູກມັນນັ້ນແຫຼະ. ມີແຕ່ເຂົາຈະກິນ ເຮັດບໍ່ໄດ້ເລີຍ. ກິນແຊ່ໆ ຄັນຕອນແລງຈະກິນຫຍັງບໍ່ ແມ່ເອີຍ ຈະກິນຫຍັງ? ເຮົາກໍຄືກັນແຫຼະດຽວນີ້. ໄປເຮັດໄຮ່ເຮັດສວນ ດຽວນີ້ເຕີບໃຫຍ່ໝົດແລ້ວ ມັນເອົາຜົວແລ້ວ ອ້າຍ ເອົາເມຍຫຼາຍ. ຕ່າງຄົນກໍຕ່າງ ຈະໄປກໍໄປ ຢາກຢູ່ກໍຢູ່ ດຽວນີ້ຫັ້ນ ເຂົາຫາກິນເອງ. ເອົາ ດີແລ້ວເນາະ. ໂອ້ຍ ພີ່ນ້ອງເອີຍ ຄອບຄົວກະສົມບູນ ບາງຄອບຄົວກະບໍ່ສົມບູນເນາະ. ກະຄືເຮົາກະບໍ່ສາມາດຮັບຮູ້ໄດ້ວ່າອະນາຄົດນີ້ຊິເປັນຈັ່ງໃດເນາະ. ເອົາ ແລ້ວກະເວົ້າແລ້ວກະທາງພຸ້ນເນາະ ທາງສ່ຽວເປັນຈັ່ງໃດເນາະ? ໂດຍ. ເຮົາໄປເອົາຜົວລາວແລ້ວບໍ່? ຈັກ ເຮົາບໍ່ໄດ້ໄປ. ຍັງບໍ່ໄດ້ຕິດຕາມໄດ້ບໍ່? ໂດຍ. ຈະເປັນຈັ່ງໃດທາງນັ້ນກະພີ່ນ້ອງເນາະ. ໂດຍ. ແຕ່ວ່າເຫັນນ້ອງສອນຢູ່ເດ້ ນ້ອງສອນໄປຫາໃສ່ມອງໃສ່ປາຢູ່ມື້ນີ້ນະ. ໂດຍ. ແຕ່ວ່າຄັນວ່າໄປນີ້ກໍຕ້ອງໄປນຳກັນບໍ່ ຫຼືວ່າໃຫ້ເອື້ອຍລາວຜູ້ນັ້ນໄປບໍ່ ຫຼືວ່າແນວໃດ? ກໍຈັ່ງວ່າອັນນີ້ເນາະ. ໂດຍ. ຢ້ານຜູ້ຊາຍແຫຼະໄປ. ເພາະວ່າ ໄປອາຊອນນະ ເພາະວ່າລາວເຈັບແຮງແຫຼະເນາະ. ຢ້ານເອື້ອຍ ຈັກຢ້ານອາຊອນເດ້ ຢ້ານເອື້ອຍລາວ. ເອື້ອຍຜູ້ຍິງຫັ້ນບໍ່ຈັກ. ແມ່ນ. ເປັນເອື້ອຍຜູ້ຍິງຫັ້ນແຫຼະ ເພາະວ່າລອບເຊົ້ານະ ບໍ່ຊຽງເຂົ້າມານີ້ເຫັນເອື້ອຍລາວເຂົ້າມາເຮືອນຢູ່. ໂດຍ. ວ່າລົງໄປເຮືອນນ້ອງພະລັກນັ້ນ ເຫັນລາວນັ່ງຢູ່ຫັ້ນນະ. ໂດຍ. ແລ້ວກໍໜ້າຈະໄປບໍ່ຈັກເນາະ ພີ່ນ້ອງເນາະ ກໍບໍ່ຮູ້ ເບິ່ງນຳກັນອີກອັນນີ້ກະ. ໂດຍ ໂດຍ. ເອົາ ຊະເນາະ ມີແຕ່ວ່າເຮົາຊິໄດ້ໂທບອກທາງຊ່າງແລ້ວກໍມື້ອື່ນໃຫ້ເພິ່ນມານັ້ນເດີແມ່ເດີ. ເດີ ນັ້ນແຫຼະ. ໂດຍ ໂດຍ. ເອົາ ສາວ ມີແຕ່ວ່ານັ້ນແຫຼະ ແຍກຍ້າຍໄປເນາະ. ເອົາ ຂອບໃຈຫຼາຍໆແມ່ເດີ. ໂດຍ. ເອົາແມ່ເນາະ. ແມ່ນແຫຼະ ພີ່ນ້ອງເອີຍ ໄປເນາະ. ດຽວມີຫຍັງກໍຈັ່ງມີຂອງຝາກມາຕ້ອນກໍຈັ່ງແບ່ງລາວ ພີ່ນ້ອງເອີຍເນາະ. ໂດຍ. ລາວກໍເປັນ ລາວໃຈດີເດ້. ເປັນຄົນທີ່ມີນ້ຳຈິດນ້ຳໃຈເນາະ. ໂດຍ. ຕ້ອງແບບນີ້ພີ່ນ້ອງເອີຍ. ໂດຍ. ຄືແບບນີ້ ຄັນຊິເວົ້າ ໂດຍ ຄັກໆ. ໂດຍ. ແບບຫົວ ມັນຫົວລາວໃຫ້ລືຄືເດ້. ດີໃຈແບບລາວອີ່ຕົນເຮົານີ້ ຮັກແພງເຮົາ. ແມ່ນເດ້. ດີແລ້ວເນາະ ຕ່າງຄົນ ໂດຍ ຕ່າງເຫັນໃຈກະ ມັນກະເປັນຜົນດີເນາະ. ໂດຍ. ເປັນຜົນດີ ເປັນຄົນທີ່ມີເມດຕາ. ເຮົາກໍຂອບໃຈລາວຫຼາຍໆເດ້. ໂດຍ ໂດຍ. ເອົາ ດຽວຕິດຕາມເບິ່ງນຳກັນຍາວໆ ບາດນີ້ພີ່ນ້ອງເນາະ. ໂດຍ. ເພາະວ່າບໍ່ຊຽງອາດຈະໄດ້ຍິງຍາວຢູ່ພີ່ນ້ອງ ເພາະວ່າພຸ້ນແຫຼະ ອາດຈະເປັນຊ່ວງຫໍ່ເຂົ້າພຸ້ນແຫຼະພີ່ນ້ອງ ຫໍ່ເຂົ້າປະດັບດິນ. ໂດຍ. ບໍ່ແມ່ນວັນທີ 5 ທາງນັ້ນກໍວັນທີ ຊ່ວງເດືອນໜ້າພຸ້ນແຫຼະ ຈັ່ງນັ້ນຊິໄດ້ເມືອບ້ານຫັ້ນນະພີ່ນ້ອງ. ກໍຕິດຕາມເບິ່ງນຳກັນຍາວໆຢູ່ດອກເນາະພີ່ນ້ອງເນາະ. ໂດຍ. ຈັ່ງໃດກໍຖ້າວ່າເຄື່ອງຂອງເນາະ ທີ່ວ່າທາງແມ່ປ້າເພິ່ນຝາກມາເນາະ ກໍຈັ່ງໃດກໍອົດໃຈລໍເດີເນາະ. ໂດຍ. ຂຶ້ນມາລອບໜ້າລອບໃນພຸ້ນແຫຼະ ຈັ່ງຊິເອົາມາຝາກມາມອບໃຫ້ແຕ່ລະຄອບຄົວເນາະ ຕາມເພິ່ນຝາກມາພີ່ນ້ອງ. ເຊິ່ງກໍນຳແລ້ວເຄື່ອງຂອງເນາະພີ່ນ້ອງເນາະ ເພາະວ່າກໍຢູ່ຕິດຕາມໜ້າວຽກງານຫັ້ນແຫຼະ ກໍທາງຄອບຄົວຢູ່ບ້ານກໍ ທາງແມ່ນ້ອງເປວເນາະ ດູແລລູກຢູ່ບ້ານ. ໂດຍ. ເພາະວ່າເປີດເທີມນີ້ວັນທີ 1 ວັນທີ 1 ກະພາລູກພາເຕົ້າໄປຊື້ປຶ້ມຊື້ມິກຊື້ສໍ ແຕ່ວ່າເຮົາກໍຕ້ອງເສຍຄ່າເທີມ ເທີມແລກ ແລ້ວກໍເສຍຄ່າຮຽນນຳແດ່ຫັ້ນແຫຼະພີ່ນ້ອງເນາະ ຄັນຊິເວົ້າກະ ແຕ່ວ່າທາງເຮົາກໍສູ້ວຽກສູ້ງານຢູ່ນີ້ນຳກັນກ່ອນເນາະ ເພື່ອ ນີ້ແຫຼະພີ່ນ້ອງເອີຍ ເພື່ອທາງຄອບຄົວລາວ ແລ້ວກໍທາງຫຼາຍໆຄົນເນາະ ຄັນຊິເວົ້າກໍແບບເພື່ອອະນາຄົດຫັ້ນແຫຼະເນາະ. ໂດຍ. ຕ່າງຄົນກໍຕ່າງເບິ່ງນຳກັນພີ່ນ້ອງເອີຍເນາະ. ເອົາ ເລື່ອງງົບເນາະພີ່ນ້ອງເນາະ ເລື່ອງງົບກະຈັ່ງວ່າກັນເນາະພີ່ນ້ອງເນາະ ເພາະວ່າຕອນນີ້ກະຍັງບໍ່ທັນໄດ້ຂຶ້ນໂຄງຂຶ້ນຮູບຮ່າງເນາະ. ໂດຍ. ງົບນີ້ກະ ບໍ່ຊຽງກະເກັບໄວ້ໃຫ້ທາງຄ່າສ້າງກະ 20 ລ້ານກີບ ແລ້ວກະເງິນທາງອ້າຍອຸ່ນກັບທາງເອື້ອຍນິວັນເນາະ ກະ 6 ລ້ານກີບ ກໍຍັງບໍ່ທັນໄດ້ຈົກຊື້ຫຍັງພີ່ນ້ອງເອີຍ. ໂດຍ. ກໍນັ້ນກະບໍ່ຊຽງອາດຈະໄດ້ເອົາຈົກມາໄວ້ຊື້ເປັນວົງກົບປະຕູໜ້າຕ່າງຫັ້ນແຫຼະພີ່ນ້ອງເນາະ ທາງເອື້ອຍກັບອ້າຍເພິ່ນຝາກມາ ແລ້ວກະອີກເຫຼືອທາງປະມານ 1 ລ້ານເນາະ ລ້ານປາຍ ຈາກທາງຜູ້ໃຫຍ່ໃຈບຸນເນາະ ຢູ່ກຸງເທບມະຫານະຄອນ ທີ່ວ່າລ່າສຸດນີ້ບໍ່ຊຽງສັ່ງແຮ່ກັບຊາຍມາ ແລ້ວບັດນີ້ເງິນທາງເອື້ອຍເພິ່ນຍັງເຫຼືອຢູ່ນະພີ່ນ້ອງ ກໍຊິໄດ້ເກັບຊື້ໃສ່ປະເພດຕະປູເນາະ. ໂດຍ. ຕະປູນັອດພວກນີ້ແຫຼະພີ່ນ້ອງ ເພາະມັນກໍຕ້ອງໃຊ້ນະ ຊິໄດ້ລຳລຽງດ້ວຍແລ້ວບັດນີ້ ເພາະວ່າຜູ້ອື່ນສ້າງເພິ່ນກໍຊິໄດ້ມາກົບໃໝ່ ແລ້ວກໍເອົາລຸ້ນເບິ່ງນຳກັນເດີພີ່ນ້ອງເດີເນາະ. ໂດຍ. ຊ່າງຖາມເຮົາເດ້ ມີບໍ່ຈັກສະຕິງເດ້ ເກືອເສົານີ້ນະ. ຈັກສະຕິງຕັດໄມ້ນີ້ບໍ່? ແມ່ນ. ເອີ ບໍ່ມີແລ້ວເຮີ້ຍເນາະ. ຖາມເຮົາ. ຈັກສະຕິງນີ້ ລອງເບິ່ງຄົນໃນບ້ານນີ້ ເຈົ້າຮູ້ຈັກມີໃຜແດ່ຊະ? ຮູ້ແຕ່ເຈົ້າເວົ້າຕອນຕັດໝາກຂາມສ່ຽວເຮົາເດ້ ຜູ້ອ້າຍ ຫັ້ນເດ້ ຢູ່ຫັ້ນເດ້. ໂດຍ. ຂ້າງໆເຮືອນນອນໝ່ອງກະຕູບເຈົ້າເກົ່າຕະກີ້ເດ້. ໂດຍ. ອັນນັ້ນກະລອງປຶກສາກັນເບິ່ງເນາະ. ໂດຍ. ລອງປຶກສາກັນເບິ່ງ ແລ້ວໃຫ້ເພິ່ນມາຕັດ ເພາະວ່າເສົາມັນໃຫຍ່ເດ້ພີ່ນ້ອງ. ໂດຍ ລາວເວົ້າໃຫຍ່ເດ້. ຕັດອອກແລ້ວກະ ຈັ່ງເພິ່ນຈັ່ງຊິໄປອັນນີ້ອີກເທື່ອໜຶ່ງເນາະ. ໂດຍ. ອ່ະ ແລ້ວນ້ອງນັ່ງໄປນັ່ງມາກະມືດ ບາດນີ້ພໍດີບໍ່ຊຽງຊື້ເຂົ້າເຈົ້າມາໃຫ້ຖົງໜຶ່ງເດີ. ໂດຍ. ທາງອັນນ່າພໍ່ຄຳສິງເນາະ. ໂດຍ. ພໍ່ເພິ່ນຝາກເງິນມາ ໄດ້ໃຫ້ບໍ່ຊຽງກະໄວ້ນີ້ແຫຼະພີ່ນ້ອງເອີຍເນາະ. ບໍ່ຊຽງກໍໄດ້ຊື້ເຂົ້າເຈົ້າມາໃຫ້ ເພາະວ່າລາວຍັງກະເພາະຢູ່ນະ ຄັນຊິວ່າກໍຢຸດກິນເຂົ້າໜຽວກ່ອນ ກິນເຂົ້າເຈົ້າເນາະ. ໂດຍ. ຫຸງເອົາໃຫ້ຄົວ ພໍໄດ້ໃຫ້ມັນຈັ່ງເຊົາໃນຮ່າງກາຍເນາະ. ໄປແລ້ວເນາະ. ໂດຍ. ຍ່າງເມືອພຸ້ນກ່ອນພີ່ນ້ອງເອີຍ. ໄປ ຈັ່ງວ່າກັນ ມັນມືດແລ້ວພີ່ນ້ອງເອີຍ. ໂອ້ໂຫ. ນີ້ເດີເນາະ ອັນນ້ຳນີ້ເດ້ສາແມ່ນ້ອງເອິງ ອັນນີ້ນະ. ຮະ? ໃຫ້ເອື້ອຍນີ້ແຫຼະ. ເອົາໄວ້ນີ້ບໍ່? ໂດຍ. ເອົ້າ ບາງເທື່ອມັນຮ້ອນມັນຫຍັງກໍພໍໄດ້ລ້າງມືລ້າງຫຍັງເນາະ. ໂດຍ. ໃຫ້ຊ່າງລ້າງມືເດ້. ຄືວ່າແລ້ວເບິ່ງເດີ ເຫັນມັນໄວ້ຊັ້ນ ມີຫຍັງເອົາມາໃສ່ແລ້ວພໍແຮງເດ້ໜູ. ບໍ່. ຢ້ານເດີ. ເຮົາຢາກຖອກແຫຼະ. ຖອກອອກ ເອີ້ນກໍບໍ່ແລ້ວ ເພາະວ່ານ້ຳມັນບໍ່ໄດ້ໃຊ້ດອກຊ່ວງນີ້. ໂດຍ. ຖອກກໍຕັກໃໝ່ ຄັນຢາກໄດ້ເດ້. ມາຜາກລາຍໃສ່ລົດຂ້ອຍລະບາດນີ້. ລູກ. ເອົາກ່ອນຫັ້ນລະ. ເຮີ້ຍລະ. ເອົາ ອ່ະ ຍ່າງມາພີ້ກ່ອນກໍໄດ້. ເອີຍ ຊໍ ເອີຍ ຊໍ ເອົາ ເຂົ້າເຈົ້າ ເຂົ້າເຈົ້າຫອມມະລິ. ໂດຍ. ເອົາໄວ້ຫຸງເນາະ. ໂດຍ. ຫຸງສູ່ລູກສູ່ເຕົ້າ. ໂດຍ. ສູ່ຍາດພີ່ນ້ອງຫັ້ນແຫຼະ ກິນນຳກັນເດີ. ໂດຍ. ເພື່ອທ້ອງຕົວເອງ ເພື່ອລູກເພື່ອເຕົ້າ. ໂດຍ. ເພື່ອຄົນຮູ້ຈັກຫັ້ນແຫຼະເນາະ. ໂດຍ. ເບິ່ງແຍງກັນຫັ້ນແຫຼະ ມັນກໍ 6 ໂລນີ້ພີ່ນ້ອງເອີຍເນາະ. ໂດຍ. ເອົາຫັ້ນນະເດີ ເອົາ ອັນນີ້ຂອງທາງພໍ່ຄຳສິງເນາະ ນັ້ນແຫຼະພີ່ນ້ອງເອີຍ ເອົາໄວ້ນີ້ ຈັບຖືໄວ້ນີ້ ແລ້ວກໍກະເປົານີ້ກໍໃສ່ໜໍ່ໄມ້ໄດ້ເດ້ນີ້ເນາະ. ໂດຍ. ເປັນກະເປົາລູກຮອດການເດ້. ເອົາຊະເນາະ ມີແຕ່ວ່າຫັ້ນລະ. ໂດຍ. ຈັ່ງວ່າກັນບາດນີ້ເດີ. ໂດຍ. ຕິດຕາມນຳກັນ ຊ່ວງນີ້ກະມີແຕ່ຢູ່ເຮືອນຢູ່ຊານກ່ອນຊ່ວງນີ້ເດີ. ໂດຍ. ເບິ່ງນຳຊ່າງນຳຫຍັງຫັ້ນແຫຼະເນາະ. ໂດຍ. ແຕ່ວ່າເພິ່ນຢຸດແລ້ວກະ ເຮົາກໍຈັ່ງໄປໝ່ອງໃໝ່ກໍໄດ້ເນາະ. ໂດຍ. ຫາຢູ່ຫາກິນເດີ. ໂດຍ. ຢືນຢູ່ນີ້ກ່ອນກໍໄດ້. ແລະ ອັນນ່າ ຝາກຂອບມຸກຂອບໃຈທາງອັນພໍ່ເພິ່ນແດ່ເດີ. ໂດຍ. ທາງພໍ່ຄຳສິງເນາະ. ໂດຍ. ພໍ່ຕູ້ຄຳສິງເນາະ. ໂດຍ. ກາແລ້ວເນາະ. ໂດຍ. ຂອບໃຈເດີພໍ່ຄຳສິງເດີ ຂໍໃຫ້ຢູ່ດີມີແຮງເດີ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ເດີ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ເທວະດາຮັກແພງຫຼາຍໆ ຕະຫຼອດປີ ແລະ ຕະຫຼອດໄປ ສຸກທັງກາຍ ສະບາຍ ແລະ ໃຈ ຂໍໃຫ້ລ່ຳ ຂໍໃຫ້ລວຍ ຂໍໃຫ້ຈະເລີນກ້າວໜ້າກ້າວໄປເດີ ສາທຸ. ອ້າຍກໍຄືກັນເດີ ໄປໃສມາໃສມີຄົນຮັກຄົນແພງຄືເກົ່າຄືເດີມເດີ ສາທຸ. ຂໍໃຫ້ອ້າຍໄປໃສປອດໄພເດີ ຂໍໃຫ້ຄວາມເຈັບບໍ່ໃຫ້ໄດ້ເດີ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ເທວະດາຮັກແພງຫຼາຍໆ ຕະຫຼອດປີ ແລະ ຕະຫຼອດໄປ ສຸກທັງກາຍ ສະບາຍ ແລະ ໃຈເດີ ສາທຸ. ຂອບບຸນ ແລະ ຂອບຄຸນເດີ ສາທຸ. ໂອເຄ ປະບາດນີ້ເນາະ ແຍກຍ້າຍ ເອົາລະ ຈັ່ງວ່າກັນພີ່ນ້ອງເອີຍ. ເອົາໃສ່ໄມເດ້ ໂອເຄ ເນາະ ອັນນີ້ໂຮງຮຽນນີ້ພີ່ນ້ອງ ເຂົາເຈົ້າຕັດຫຍ້າຕັດຫຍັງເນາະ ກະກຽມເປີດຮຽນພາກເທີມແລກເນາະ. ໄປ ບາດນີ້ພີ່ນ້ອງເອີຍ ຊິໄດ້ຫວນຕ່າວແລ້ວບາດນີ້ພີ່ນ້ອງເອີຍເນາະ. ເອົາ ເບິ່ງປະຕູເນາະ ເນາະ ກະ ຄ່ຳມືດແລ້ວພີ່ນ້ອງເອີຍ ວັນເວລານີ້ແປັບດຽວ ຖືວ່າໄວເລີຍພີ່ນ້ອງເອີຍ ແຕ່ລະມື້ນີ້ ໂອ້ ຫຼືວ່າເປັນນຳເຮົານີ້ເຮັດວຽກນີ້ແບບມັນວິ່ງພຸ້ນວິ່ງພີ້ບໍ່ເນາະພີ່ນ້ອງເອີຍ. ພໍໄວເລີຍພີ່ນ້ອງເນາະ ຕາມທີ່ບໍ່ຊຽງເວົ້ານີ້ ກັບໜຶ່ງມາມັນກໍ 5 ໂມງແລ້ວ ມັນກໍຄ່ຳໄວ ກໍຄ່ຳໄວແດ່ແຕ່ລະມື້ກໍພີ່ນ້ອງເນາະ. ແລ້ວກະຕາມນຳກັນເນາະ ຊິສິ້ນເດືອນນະ ແປັບດຽວ ເດືອນຕໍ່ເດືອນ ວັນຕໍ່ວັນນີ້ກະ ອຶບ ອຶບ ໂອ້ຍ. ອັນນີ້ກໍໄປແລ້ວ ບາດນີ້ພີ່ນ້ອງ ຫາເຂົ້າຖ້ຳເຂົ້າຮູ ໄດ້ເວລາແລ້ວບາດນີ້ເນາະ. ໂອ້ຍ ຕົງຂ້າມນີ້ເຮືອນນ້ອງສອນນີ້ພີ່ນ້ອງ ຕົງຂ້າມເຮືອນນ້ອງສອນ. ໂອ້ ລ່ຳລາກ່ອນເດີພີ່ນ້ອງເນາະ ບັດນີ້ກະຕິດຕາມເບິ່ງນຳກັນຍາວໆ ບັດນີ້ພີ່ນ້ອງເນາະ. ເຂດທາງແມ່ນ້ອງເອິງເນາະພີ່ນ້ອງເນາະ. ຖ້າວ່າມີຫຍັງເພີ່ມເຕີມຈັ່ງໃດກະ ດຽວມາແຈ້ງປ້າລຸງ FC ເຮົານຳກັນເບິດສູ່ຜູ້ສູ່ຄົນເນາະພີ່ນ້ອງເນາະ. ຝາກກົດຕິດຕາມ ແລ້ວກະກົດໄລກົດແຊ ເພື່ອເປັນກຳລັງໃຈເດີພີ່ນ້ອງເດີເນາະ. ບາຍບາຍເດີພີ່ນ້ອງເດີເນາະ ສະບາຍດີ ສະບາຍດີພີ່ນ້ອງເນາະ ນຳກັນເບິດສູ່ຜູ້ສູ່ຄົນ.